ສະບາຍດີ, ມື້ນີ້ກະຊິມາສອນກ່ຽວກັບການເຂົ້າໄປຮັບເຄື່ອງຟຣີ, ເປັນການຮັບເຄື່ອງແບບພາລະກິດລາຍວັນຂອງເກມໂມບາຍ PUBG ເນາະ. ທຳອິດເລີຍກໍຕ້ອງມີແອັບນີ້ Jetz VPN ເພາະວ່າປະເທດເຮົາບໍ່ມີກິດຈະກຳແບບນີ້ເນາະ, ກໍເລີຍຕ້ອງໄດ້ຍ້າຍໄປປະເທດອື່ນ. ໂຫຼດແອັບນີ້ໃຫ້ເສັດ ໃຫ້ສຳເລັດ. ຖ້າຈົນກວ່າແອັບນີ້ຊິໂຫຼດແລ້ວ. ຫຼັງຈາກແອັບນີ້ໂຫຼດແລ້ວເນາະ, ເຮົາກໍມາເຂົ້າໄປທີ່ຕົວແອັບເລີຍ. ເຮົາມາເລືອກປະເທດເນາະ, ປະເທດທີ່ມີກິດຈະກຳນີ້ແມ່ນປະເທດອິນເດຍ, ກົດເຂົ້າໄປທີ່ອິນເດຍ. ຄອນເນັກເຂົ້າໄປເລີຍ. ຖ້າຈົນກວ່າມັນຊິຄອນເນັກແລ້ວ, ແລ້ວເຮົາກໍໄປລັນເກມ. ຄອນເນັກແລ້ວ ລັນເກມເລີຍ. ຫຼັງຈາກເຂົ້າມາຕົວເກມແລ້ວເນາະ, ບໍ່ຮູ້ວ່າຄອນເນັກ ບໍ່ຮູ້ວ່າຊິຕໍ່ໄດ້ຫຼືບໍ່. ເອົາ ຖ້າບຶດໜຶ່ງ ແນ່ ຕໍ່ໄດ້ແລ້ວເນາະ. ເຮົາກໍເຂົ້າມາທີ່ຮູບກ່ອງຂອງຂວັນ ຈວບ ເຂົ້າໄປເລີຍ ໜ້າກິດຈະກຳຂອງເຮົາ ແລ້ວມັນຊິມີໜ້າເພີ່ມເຕີມເຂົ້າມານີ້ Ramadan Sign In Event ຖ້າອ່ານຜິດກໍຂໍໂທດຂໍອະໄພ. ຕົວນີ້ເລີຍ ສອງຕົວນີ້ເລີຍ ມັນຊິເພີ່ມເຂົ້າມາ. ຕົວນີ້ກໍຊິເປັນພາລະກິດສຳລັບໃຊ້ UC ຄົບ, ແຕ່ວ່າເຮົາບໍ່ແມ່ນສາຍເຕີມເນາະ, ເຮົາກໍເລີຍບໍ່ໄດ້ໃຊ້. ໝວກຕົວນີ້ກໍຊິອອກແນວອິນເດຍ ອິນເດຍແດ່ໜ້ອຍໜຶ່ງ, ແຕ່ວ່າບໍ່ຄຸ້ມເນາະ, ມັນເປັນໃຫ້ເຊົ່າ ມັນບໍ່ໄດ້ຖາວອນ. ແລ້ວພວກນີ້ 900 UC ບໍ່ໃຊ້ແນ່ນອນ. ເຮົາມາກັບຕົວນີ້ເລີຍ 30 Day Login Reward ນີ້ ຕົວນີ້ Go Now ເຂົ້າໄປເລີຍ. ຫຼັງຈາກໂຫຼດແລ້ວເນາະ ເຮົາກໍມາເບິ່ງວັນທີເລີຍ. ພວກນີ້ນີ້ກາຍ Sunday ນີ້ ຕົວນີ້ແມ່ນເຮົາອັດຄລິບແມ່ນວັນທີ 12 ເນາະ. ຕົວນີ້ແມ່ນແອດມິນໄດ້ເກັບໄປຮຽບຮ້ອຍແລ້ວ. ຕົວນີ້ນະ ເປັນຫຼຽນຊິ້ນສ່ວນຂອງພວກແລກເສື້ອເນາະ. ຈະມີພວກນີ້ ກໍມີພຽງແຕ່ຮອດມື້ໃດແລ້ວກໍເຂົ້າໄປລັອກອິນຜ່ານຕົວນີ້ແມ່ນ 20 ນາທີບໍ ຕົວນີ້ລັອກອິນກໍໄດ້ບໍ ເຮັດຕາມພາລະກິດທີ່ມັນບອກມາພາຍໃນມື້ນັ້ນ ລັອກອິນໄປແຕ່ລະວັນ. ຕົວນີ້ກໍຊິເປັນຄັນຮົ່ມທີ່ວ່າສາມມື້ ໃຊ້ໄດ້ແຕ່ສາມມື້ເນາະ. ສ່ວນຫຼາຍກໍຊິເປັນພວກເຄື່ອງ ພວກຊິ້ນສ່ວນກ່ອງທີ່ວ່າເຮົາຕ້ອງແບບທີ່ວ່າສຳຄັນຢາກໄດ້ນະ ແລະ ພີກທີ່ສຸດແບບຕົວທີ່ວ່າເອີ້ນແຂກທີ່ສຸດນີ້ ຕົວນີ້ເລີຍ. ມັນຊິເປັນແບບບໍ່ໄດ້ກຳນົດມື້ ເປັນຖາວອນໄປເລີຍ. ແລ້ວນັ້ນກໍເປັນພວກຊິ້ນສ່ວນ ແລ້ວກະບັດ RP ພວກກ່ອງເສື້ອຫຍັງ. ສຸດທ້າຍເລີຍ ລາງວັນໃຫຍ່ສຸດກໍຊິເປັນຂອບຮູບລາຍປະຈຳ. ຈົບໄປແລ້ວສຳລັບເຄັດລັບດີໆທີ່ໄດ້ເອົາມາແບ່ງປັນກັນ ແລ້ວພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ບາຍບາຍ. ກ່ອນຈາກກັນໄປ ຢ່າລືມກົດໄລ້ ກົດແຊ ແລະ ກົດ Subscribe ໃຫ້ແດ່ເດີ້.